ເຈົ້າແຂວງສະຫວັນນະເຂດ ໃຫ້ທຶນການສຶກສາແກ່ນັກຮຽນ ມ.7 ຮຽນຕໍ່ສາຍຄູ 547 ຄົນ. ວັນທີ 10 ຕຸລາ 2025 ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງສະຫວັນນະເຂດ ພ້ອມດ້ວຍການນຳຂອງແຂວງ ໄດ້ພົບປະໂອ້ລົມພະນັກງານ, ຄູອາຈານ ແລະ ນັກສຶກສາວິທະຍາໄລຄູສະຫວັນນະເຂດ. ໃນພິທີ, ທ່ານ ລັດສະໝີ ພະໄຊສີ ຜູ້ອຳນວຍການວິທະຍາໄລຄູສະຫວັນນະເຂດ ລາຍງານໃຫ້ຮູ້ວ່າ ສົກຮຽນ 2025-2026 ວິທະຍາໄລຄູສະຫວັນນະເຂດ ມີຄູອາຈານ, ພະນັກງານທັງໝົດ 134 ທ່ານ, ຍິງ 70 ທ່ານ, ເຊິ່ງກວມເອົາທັງຄູສອນໃນໂຮງຮຽນອະນຸບານ, ປະຖົມ ແລະ ມັດທະຍົມສາທິດ, ມີຈຳນວນນັກຮຽນ, ນັກສຶກສາຄູທັງໝົດ 1,130 ຄົນ, ຍິງ 675 ຄົນ, ພາກປົກກະຕິ 552 ຄົນ, ຄູປະຈຳການມາຮຽນຍົກລະດັບວຸດທິຄູໃນໄລຍະພັກປີຮຽນ 578 ຄົນ, ຍິງ 313 ຄົນ. ໃນນີ້ມີນັກຮຽນສາຍສາມັນທີ່ຮຽນໃນໂຮງຮຽນສາທິດທັງໝົດ 770 ຄົນ, ອະນຸບານ 96 ຄົນ, ຍິງ 49 ຄົນ, ປະຖົມ 215 ສ່ວນ 107, ມັດທະຍົມ 459 ຄົນ, ຍິງ 217 ຄົນ. ພິເສດ, ໂດຍປະຕິບັດຕາມທິດຊີ້ນຳຂອງທ່ານເຈົ້າແຂວງ, ພະແນກສຶກສາທິການ ແລະ ກິລາແຂວງ, ໂດຍສົມທົບກັບຫ້ອງການສຶກສາທິການ ແລະ ກິລາໃນແຕ່ລະເມືອງ ໄດ້ຈັດສົ່ງນັກຮຽນທີ່ຮຽນຈົບ ມ.7 ມາຮຽນຄູ ພາຍໃຕ້ການໃຫ້ທຶນຂອງທ່ານເຈົ້າແຂວງໄດ້ທັງໝົດ 547 ຄົນ, ຍິງ 361 ຄົນ. ໃນນີ້ ຮຽນທີ່ວິທະຍາໄລຄູສະຫວັນນະເຂດ 483 ຄົນ, ຍິງ 323 ຄົນ ແລະ ຮຽນທີ່ຄະນະສຶກສາສາດ ມະຫາວິທະຍາໄລສະຫວັນນະເຂດ 64 ຄົນ, ຍິງ 38 ຄົນ. ທ່ານເຈົ້າແຂວງສະຫວັນນະເຂດ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ວຽກງານການສຶກສາຂອງວິທະຍາໄລຄູສະຫວັນນະເຂດ, ໂດຍທ່ານເນັ້ນໜັກໃນຫຼາຍບັນຫາສຳຄັນຄື: ໜຶ່ງ, ການຍົກລະດັບຄຸນນະພາບການຮຽນການສອນໃຫ້ທັນສະໄໝ ແລະ ສອດຄ່ອງກັບຄວາມຕ້ອງການຂອງສັງຄົມ. ສອງ, ການພັດທະນາຄູອາຈານໃຫ້ມີຄວາມຮູ້ ແລະ ທັກສະທີ່ທັນສະໄໝ ເພື່ອສາມາດສອນໃຫ້ນັກຮຽນຮັກການຮຽນຮູ້ ແລະ ມີທັກສະຊີວິດ. ການລະດົມພາກສ່ວນຕ່າງໆ, ລວມທັງພໍ່ແມ່, ຊຸມຊົນ ແລະ ອົງການທ້ອງຖິ່ນເຂົ້າຮ່ວມສົ່ງເສີມ ແລະ ລະດົມໃຫ້ເດັກນ້ອຍເຂົ້າໂຮງຮຽນໃຫ້ທັນເວລາ ແລະ ຢ່າງຄົບຖ້ວນ. ສາມ, ການສ້າງເງື່ອນໄຂ ແລະ ບັນຍາກາດການຮຽນທີ່ດຶງດູດໃຫ້ເດັກນ້ອຍຮັກໂຮງຮຽນ ແລະ ມີຄວາມສຸກໃນການຮຽນ. ສີ່, ໃຫ້ບັນດາຫົວໜ້າຫ້ອງການ, ຜູ້ບໍລິຫານໂຮງຮຽນ ແລະ ຄູອາຈານ ຮ່ວມມືຢ່າງໃກ້ຊິດກັບພາກສ່ວນທ້ອງຖິ່ນ ເພື່ອລະດົມໃຫ້ນັກຮຽນເຂົ້າໂຮງຮຽນຄົບຈຳນວນ, ໂດຍພິເສດໃນພື້ນທີ່ຊົນນະບົດ ແລະ ເຂດຫ່າງໄກສອກຫຼີກ, ເພື່ອໃຫ້ເດັກທຸກຄົນໄດ້ມີໂອກາດຮຽນຮູ້ຢ່າງເທົ່າເຖິງ ແລະ ສ້າງອະນາຄົດທີ່ດີໃຫ້ກັບຕົນເອງ.